ສະບາຍດີທ່ານຜູ້ຊົມເນາະ, ຖືວ່າຄລິບນີ້ບ່າວນຳກໍຈະພາທຸກຄົນໄປເບິ່ງການສ້າງ ແລ້ວກໍດີ ສະບາຍດີ. ອ້າວ ນີ້ຄືວ່າອຳຊ້ຳແທ້ ເປັນຈັ່ງໃດໃຫ້ເບິ່ງ. ເຮີ້ຍ ອໍໂທ້ ຈັກມື້ແລ້ວບໍ່ໄດ້ລ້າງໜ້າ? ສອງ ສອງ ສອງເປັນສາມ. ເຫັນບໍ່ ອ້າປາກກວ້າງໆດູ ອ້າອີກ. ສາວນົກເພິ່ນໄປອັນສັກ ອັນປາກ ອັນເພິ່ນເອີ້ນປາກຫຍັງເກາະ? ສັກສີ ສູບສີປາກ. ພີ່ນ້ອງເອີຍ ເພິ່ນ ໂອ້ຍ ຄັນຮູ້ເຈັບແນວນັ້ນລະຈະບໍ່ສັກ ເພິ່ນວ່າ. ເອົາຮ້ອງເພງໃຫ້ຟັງຈັກບາດດູ. ຍອມລະ ຢ່າຢອກຫຼາຍ. ເອີ ພີ່ນ້ອງເອີຍເນາະ ໄປ ເຮົາໄປເບິ່ງການສ້າງປະຕູໂຂງເຮົາ ພີ່ນ້ອງເອີຍເນາະ. ຖືວ່າວຽກງານຂອງເຮົາກະດຳເນີນມາເລື້ອຍໆ ແຕ່ລະມື້ແຕ່ລະວັນ ພີ່ນ້ອງເອີຍ. ສາວລີເພິ່ນກິນເຂົ້າແລ້ວບໍ່? ເຫັນກິນເຂົ້າເມື່ອກີ້ກັນລະ. ສາວລີ ອອກໄປແລ້ວຕິ? ອອກໄປທ່ຽວດຸແລ້ວກໍ ດຽວນີ້ນະ ກະຢ່າແລ້ວ ພີ່ນ້ອງເອີຍເນາະ. ຊີວິດຄົນໂສດ ພີ່ນ້ອງເອີຍ. ສ່ວນບ່າວໄລນັ້ນກໍເຈົ້າໜ້າທີ່ແຈ້ງແລ້ວວ່າ ຕອນນີ້ຖືວ່າເຂົ້າໄປກັກຕົວຢູ່ທີ່ຄຸກເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ. ໂອ້ ບໍ່ຢູ່ແລ້ວ. ເມື່ອກີ້ຢູ່ນີ້ ສະແດງວ່າເຂົາເຈົ້າອອກໄປນອກເນາະ. ນັ້ນເລື່ອງຂອງເລື່ອງ ເວນກຳຂອງເວນກຳ ກຳໃດໃຜກໍ່ ກຳນັ້ນຍ່ອມຕອບສະໜອງ ພີ່ນ້ອງເອີຍ. ປາດນີ້ ໂອ້ໂທ້ ຄັກເນາະ. ອັນນີ້ເປັນປະຕູໂຂງ ພີ່ນ້ອງເອີຍ. ນີ້ ສວນໝາກນັດສາວຕິກນີ້ ເພິ່ນກໍອະນາໄມຢູ່ເດ້. ອາໂທ້ ເສົາມາດຕະຖານລະ ພີ່ນ້ອງເອີຍ. ບໍ່ມີພວກ ບໍ່ມີໂດກລະບາດນີ້. ກຸ້ມຊົ່ວເຊັ່ນຄົນເລີຍແຫຼະ ພີ່ນ້ອງເອີຍ. ຄັນບໍ່ມີໄມ້ຫຍັງມາລົ້ມທັບເນາະ. ກຣຶບ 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 ກຣຶບ. ຕົວເກົ່າເອົາອອກ ສ້າງຕົວໃໝ່. ເຫັນສາວຕິກສາວລີອອກໄປນອກນະມື້ກີ້ນະ. ໄປສອງຄົນກ່ອນແຫຼະ. ສາມ ອີຈອມແດ່ເນາະ. ເອີ ບຸນຫຼອດ ເອີ ອອກໄປນອກລະ. ຢ່າເຂົາ ພີ່ນ້ອງເອີຍເນາະ ໃຫ້ເຂົາອອກໄປເປີດຫູເປີດຕາຊະເດ້. ຢູ່ກັບຄວາມຢ້ານກົວຫຼາຍ ພີ່ນ້ອງເອີຍເນາະ. ທາງເທິງແລ້ວແລ້ວ ແລ້ວແລ້ວ. ໂອ້ ເບິ່ງ ໄປເບິ່ງກ່ອນເນາະ. ເອີ ໄປເບິ່ງຢູ່ເທິງກ່ອນ ພີ່ນ້ອງເອີຍ. ຢູ່ທາງລຸ່ມສຳເລັດແລ້ວ. ນີ້ກໍຊິມາຍິງຕົວນີ້ຕື່ມ. ມາດຕະຖານແລ້ວເດ້ ພີ່ນ້ອງເອີຍ. ໂອ້ ງາມ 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 ພໍດີເລີຍ ໃນອະນາຄົດການທ່ອງທ່ຽວ. ອັນນີ້ກໍຈະໄດ້ອອກສີມືບັກໄລ່ຂີ້ກາກ ສີມືບັກໂຈນ ຄົນນີ້ລະຄຸນ. ຕອນນີ້ໄປຮັບກຳທີ່ວ່າມັນສ້າງລະ ຕອນນີ້. ຢ່າໄປຢູ່ມາມ້າງມາເພ ເຮົາຕ້ອງເລືອກເອົາແທ້ເອົາວ່າ. ໝູ່ລະສ້າງໃຫ້ຕົວເອງໄດ້ຢູ່ດີກິນດີ ສຸດທ້າຍມາມ້າງມາເພແທ້. ໂອ້ຍ ຕາຍ. ຊາດນີ້ຊາດໜ້າຢ່າສູ່ໄດ້ມາພົບກັນອີກບາດນີ້. ໄປເບິ່ງປະຕູນັ້ນກ່ອນເນາະ. ໂອ້ ຮຽບຮ້ອຍໝົດແລ້ວ. ໄປເບິ່ງນັ້ນກ່ອນ ຈຶ່ງມາເບິ່ງບ່ອນນັ່ງບ່ອນອີ່ຫຍັງຕ່າງ ບ່ອນມ້ຽນລົດເສຍເຟືອງ. ຄືວ່າແຫຼະພີ່ນ້ອງເອີຍ ບໍ່ແລ້ວ ແຕ່ກໍບໍ່ມີລົດ ກໍຈຳເປັນເຮົາໄດ້ເອົາມາເຮັດນີ້ກໍເຮັດເລີຍ ເພາະວ່າຫຍັງ ເຮັດຕອນເຮົາເຮັດໄດ້ພີ່ນ້ອງເອີຍເນາະ. ແລ້ວກໍທາງ ເປັນຈັ່ງໃດ? ເນາະ ອັນຫາກໍມາຮອດແນວນີ້ ອັນນີ້ແມ່ນທຸບລົດເນາະ ທຸບລົດພີ່ນ້ອງເອີຍ. ໝົດແລ້ວເນາະບັດນີ້ເນາະ. ເຮືອນລົດເຮືອນຄົວ ເຮືອນຄົວກັບແມ່ຈັນດາລີເຮົາຊ່ວຍ. ໂອ້ ແລ້ວລະເນາະນີ້ເນາະ ເນາະ ບັກງາມພີ່ນ້ອງເອີຍ. ໂອ້ໂທ້ ສຸດຍອດເລີຍ. ງາມລະ ງາມລະ ລຽດລະອໍບາດນີ້ ມີແຕ່ກົ້ນທາງລົງນີ້ດີໆບາດນີ້. ງາມ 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 ງາມ. ພໍເຮົາບໍ່ເອົາໄມ້ໃສ່ ເພາະຫຍັງພີ່ນ້ອງ ເພາະຢ້ານມັນຈະໂດກຈະເນົ່າເນາະ. ນີ້ ໂອ້ ແມງກະເບືອບິນເຂົ້າແລ້ວນີ້. ໂອ້ ງາມລະ ງາມລະ ຈອດຕິດໝົດລະ. ໂຄງສ້າງເຫຼັກໃສ່ ເປັນປະຕູ ເຮົາກໍຈະໄດ້ກົ້ນແປງທາງ ທາງເຂົ້າດີໆ ແລ້ວເຮັດປາຍມາຫ້ອຍນີ້ຕື່ມເນາະ ພິມໃໝ່. ເພາະອັນນີ້ມັນ ວ່າເຮົາຈະເອົາໄມ້ດີກວ່າ ເອົາໄມ້ນ້ອງເອີຍ. ເອົາໄມ້ເນາະ ເອົາໄມ້ມາເຮັດປາຍ ຫຼືວ່າເບິ່ງຕົວຈິງພີ່ນ້ອງເອີຍເນາະ. ຕອນນີ້ໄດ້ສ່ຳນີ້ກະ ໂອ້ຍ ບຸນລະພີ່ນ້ອງເອີຍ ພູມໃຈລະ. ເຮົາກະຊິມາຖົມທາງນັ້ນຕື່ມ. ອັນນີ້ທາງທ່ຽວຊົມ ໄປ ແລ້ວກໍອອກໄປພຸ້ນພີ່ນ້ອງເອີຍ ອອກໄປພຸ້ນ ບັດກັບກໍຂຶ້ນມາທາງນັ້ນ. ແໝ ພັດທະນາປີລະເລັກປີລະນ້ອຍ ປີຕໍ່ໄປວ່າບໍ່ໄດ້ ບາງເທື່ອກໍອາດຈະເປັນເທທາງເປຕົງເຂົ້າໄປ ຫຼືວ່າເອົາໝາກຫີນບົດນີ້ກໍໄດ້ເນາະ. ເຮົາກໍດັນລຸ່ມແລ້ວກໍເອົາໝາກຫີນບົດໃສ່ ໃສ່ ໃສ່ໄປ ອາດຈະເປັນໄປໄດ້ເນາະ. ເບິ່ງຕໍ່ໄປພີ່ນ້ອງເອີຍ. ປີນີ້ເຮົາພັດທະນາໄດ້ສ່ຳນີ້ກໍຖືວ່າກ້າວກະໂດດຂັ້ນລະເນາະ. ຈາກທີ່ພວກເຮົາບໍ່ມີຫຍັງ ພວກເຮົາກໍມາພັດທະນາເປັນຮູບເປັນຮ່າງຂຶ້ນມາລະ. ກໍຖືວ່າຜົນງານນີ້ກໍ ໂອ້ ພີ່ນ້ອງເອີຍ ຖ້າບໍ່ມີອ້າຍເຟືອງ ຖ້າບໍ່ມີພໍ່ຕົງເລື່ອງກໍຈະບໍ່ເກີດພີ່ນ້ອງເນາະ. ເພາະຫຍັງ ຖ້າບໍ່ມີພໍ່ຕົງເລື່ອງ ບ່າວເຟືອງກໍບໍ່ໄດ້ມາຢູ່ຈຸດນີ້ເນາະ. ຖ້າບໍ່ມີບ່າວເຟືອງ ພໍ່ຕົງເລື່ອງກໍບໍ່ຢູ່ຈຸດນີ້ຄືກັນ. ສະນັ້ນພີ່ນ້ອງ ກ້ວຍຄ້ຳໄມ້ ໄມ້ຄ້ຳກ້ວຍພີ່ນ້ອງເອີຍ ບ່າວນຳກະເປັນພຽງສະພານເດ້ພີ່ນ້ອງເນາະ ເປັນຫົນທາງໃຫ້ເຂົາເຈົ້າມາພົບມາພໍ້ກັນ ແລ້ວກະເປັນບ່ອນທີ່ວ່າຊ່ວຍເຂົາເຈົ້າໃນສິ່ງທີ່ຊ່ວຍໄດ້ພີ່ນ້ອງເອີຍເນາະ. ນີ້ ອັນນີ້ກະເປັນບ່ອນນັ່ງພັກເຊົານີ້. ໂອ້ ພີ່ນ້ອງ ເຮັດໜ້າທີ່ທີ່ພັກລັດຂັ້ນເທິງໄດ້ມອບໝາຍໃຫ້ ກໍຖືວ່າສົມຄວນພີ່ນ້ອງ. ບ່າວນຳກໍອີກເກືອກເຫຼືອໆ ຖ້າແມ່ນໄປສ້າງ ຖ້າແມ່ນເວົ້າຄວາມໝົດຊະ ຖ້າແມ່ນບ່າວບຸນນຳກັບບ່າວເຟືອງນະ ຫາໄດ້ມາແລ້ວບໍ່ມາສ້າງໃຫ້ພໍ່ຕົງເລື່ອງເລີຍນະ ບໍ່ມາສ້າງໃຫ້ເປັນສະຖານທີ່ທ່ອງທ່ຽວ ພວກເຮົາຢູ່ສະບາຍແລ້ວພີ່ນ້ອງເອີຍເນາະ. ນີ້ ຈັ່ງຊີ້ແຫຼະ ເຮົາມາສ້າງນີ້ບໍ່ແມ່ນສ້າງໃຫ້ອັນບ່າວເຟືອງ ແລ້ວບໍ່ແມ່ນສ້າງໃຫ້ບ່າວບຸນນຳເດ້ນີ້ ສ້າງໃຫ້ພໍ່ຕົງເລື່ອງເດ້ພີ່ນ້ອງ. ໃນອະນາຄົດຂ້າງໜ້ານີ້ ມີການສຳປະທານ ມີການຫຍັງຕໍ່ໄປ ກໍຊິແມ່ນເຂົາກໍໄດ້ນຳໃຊ້ຕໍ່ພີ່ນ້ອງເອີຍເນາະ. ຈັ່ງຊີ້ແຫຼະພີ່ນ້ອງເອີຍ ແຕ່ວ່າຫຼັກໆແລ້ວກະ ໂອ້ ຂອບບຸນຂອບຄຸນທາງອ້າຍເຟືອງ ແລ້ວກະ FC ທຸກໆທ່ານທີ່ບໍ່ປະບໍ່ຖິ້ມເນາະ. ໂດຍສະເພາະຄື ໂອ້ ພີ່ນ້ອງ ຍ່າແມ່ເຈຍວອນເນາະ ທີ່ມາຈາກຕະກຸນໃຫຍ່ໄຊບຸນຄຳ ທຸກໆຄົນເນາະ ແລ້ວກະທາງແມ່ຈັນດາລີ ຄຳວົງສາເນາະ ແລ້ວກໍທາງພີ່ປານທິບນີ້ ພີ່ວີນີ້ ແມ່ກິມ ອຸປະຈັນ ແມ່ເຈນຈິລາເນາະ ຄຸນແມ່ອະລຸນສີນີ້ ແລ້ວກໍມີໃຜຕື່ມພີ່ນ້ອງ FC ຫຼັກໆເຮົາ ກໍຫຼາຍໆທ່ານເນາະ ມີທັງນັບບໍ່ລອດເລີຍພີ່ນ້ອງເອີຍເນາະ ຈົນບໍ່ຈື່ພີ່ນ້ອງເອີຍ. ສະນັ້ນແຫຼະ ທຸກໆທ່ານ ຜົນງານຂອງທຸກໆທ່ານເນາະ ຮ່ວມດ້ວຍຊ່ວຍກັນພັດທະນາ ອັນນີ້ເປັນຜົນງານຂອງທຸກໆທ່ານ. ຫວັງວ່າມີມື້ໜຶ່ງທຸກໆທ່ານນັ້ນຈະຄົງຈະມາເຢືອນມາຢ້ຽມ ມາຢາມພວກເຮົາເນາະ ພວກລູກພວກຫຼານເຜົ່າຕົງເຫຼືອງ ຕອນນີ້ກຳລັງພັດທະນາທ່າແດ່ ຕໍ່ໄປກໍຊິວ່າເລື່ອງສ້າງບ່ອນຢູ່ບ່ອນນອນນະ ແລ້ວກໍແມ່ແກ້ວນີ້ ພີ່ນ້ອງເອີຍເນາະ ແມ່ແກ້ວພໍລີ ແມ່ນາງພໍເຊນີ້ ຫຼາຍໆທ່ານພີ່ນ້ອງເອີຍເນາະ ກໍຖືວ່າໄດ້ອຸປະຖຳຄ້ຳຊູມາໂດຍຕະຫຼອດພີ່ນ້ອງເອີຍ. ພີ່ນ້ອງທາງຝັ່ງລາວຝັ່ງໄທ ທາງໃນຕ່າງປະເທດ ແມ່ດາວອນນີ້ ພີ່ນ້ອງເນາະ ໂອ້ຍ ລາຍຊື່ນັ້ນກໍຫຼວງຫຼາຍພາຍມາກພີ່ນ້ອງເອີຍ ແຕ່ກໍວ່າມາຮອດມາເຖິງນີ້ ອັນນີ້ກໍເປັນຂັ້ນໄດ ມັນກໍຊິໄດ້ເອົາດອກໄມ້ມາປູກເດ້ພີ່ນ້ອງ ບັດນີ້ສົນນີ້ນະ ດອກໄມ້ມາປູກ ມາປະດັບປະດາເດ້ບາດນີ້ ຈັ່ງຊັ້ນລະພີ່ນ້ອງເອີຍເນາະ ເປັນຮູບເປັນຮ່າງກັນລະ. ຫ້ອງນ້ຳກໍສຳເລັດ. ບ່າວຄຳນ້ອຍມີສາຍລາຍງານຮອດບ້ານນ້ຳພອດແລ້ວ ມື້ວານໄປເໝົາຢູ່ງານນັ້ນ ງານຜູກແຂນແມ່ນຫຍັງເຂົາແຫຼະ ເຂົາຖ່າຍຮູບສົ່ງໃຫ້ເບິ່ງ ອັນນີ້ແມ່ນລູກນ້ອງເຈົ້າບໍ່ຊັ້ນ ບໍ່ແມ່ນບ່າວຄຳນ້ອຍ ເຂົາເຈົ້າ ເຂົາ ມາສົ່ງຂອງກິນ ເຂົາອອກເດືອນມາ ອອກເດືອນຢູ່ອັນບ້ານນ້ຳພອດນະ. ໂອ້ ແມ່ນແທ້ນະ ເພາະວ່າເຂົາເຈົ້າກະຫ້າງພາເຂົ້າພານ້ຳໃຫ້ກິນ ແຕ່ກໍຄືວ່າລະເມົາ ໂອ້ ແລ້ວກໍຊິມຸ່ງໜ້າໄປນ້ຳປຸຍ ເພິ່ນວ່ານະ. ມັນມີເຊື້ອລະ ມຸ່ງໜ້າໄປນ້ຳປຸຍພີ່ນ້ອງເອີຍ. ກະຢ່າເນາະ ຄັນລາວໄປເມື່ອຍລາວກໍຊິກັບມາຄືເກົ່າ ໄປສຸດແລ້ວນີ້ບໍ່ລອດກັບມາ ກໍມາຝາກໄວ້ຢູ່ວັດ ໄປອາລະວາດວັດອີກ ດຽວຈະໄປຕີຮອດອາຈົວພີ່ນ້ອງເອີຍ. ສາຍແມ່ນຄຳນ້ອຍ ສົມມານີ້ກັບໄປຕື່ມແລ້ວນະ. ຕາມເວນຕາມກຳພີ່ນ້ອງເອີຍ ສັບພະສິ່ງທັງຫຼາຍທີ່ເກີດຢູ່ບົນໂລກນີ້ ລ້ວນແລ້ວແຕ່ໄປຕາມເວນຕາມກຳ ເກີດມາຮັບໃຊ້ເວນຮັບໃຊ້ກຳຂອງຕົວເອງພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະ ຫ້າມຫຼາຍກໍຫ້າມບໍ່ໄດ້ ບໍ່ຫ້າມແລ້ວກໍບໍ່ແມ່ນແນວ ຫ້າມກໍບໍ່ຢູ່ ແລ້ວກໍຈຳເປັນພີ່ນ້ອງເອີຍເນາະ. ເອົາວ່າຈາກກັນຈັ່ງຊັ້ນພີ່ນ້ອງເອີຍ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເດີ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.